ສະບາຍດີທຸກຄົນເນາະ, ວິດີໂອນີ້ເຮົາມາຮຽນບົດສົນທະນານຳກັນ ເປັນບົດຕົວຢ່າງເດີ, ບົດສົນທະນາໃຊ້ຢູ່ຮ້ານຂາຍເສື້ອຜ້າແຫ່ງໜຶ່ງເນາະ. ມັນຈະມີຢູ່ສອງຄົນ ມີ A ກັບ B ເນາະ. A ຈະເປັນ customer ເນາະ ເປັນຕົວຢ່າງ, ແລ້ວກໍ B ຈະເປັນ sales person ຫຼືວ່າ shopkeeper ເຈົ້າຂອງຮ້ານເນາະ. ໂອເຄ A ເວົ້າວ່າ Hello ເນາະ, Hello Hello ແປວ່າສະບາຍດີເນາະ. ແລະ B ກໍເວົ້າວ່າ Hi, how can I help you? ເນາະ, Hi, how can I help you? ເນາະ, ແປວ່າ ໂດຍ ສະບາຍດີ ມີຫຍັງໃຫ້ຂ້ອຍຊ່ວຍບໍ່ ນະ ປະມານນັ້ນ. ແລະ A ເວົ້າວ່າ Yes please, I'm looking for a T-shirt. Yes please, I'm looking for a T-shirt. ເນາະ, ລາວວ່າ ໂດຍ ມີເດີ ພໍດີຂ້ອຍກຳລັງຊອກຫາເສື້ອຢູ່ນະ. ແລະ B ເວົ້າວ່າ What color would you like? What color would you like? ນະ, B ກໍຖາມວ່າ ເຈົ້າຕ້ອງການຢາກຊື້ສີໃດນະ. A ເວົ້າວ່າ I don't know, I don't know, what colors do you have? I don't know, what colors do you have? ນະ, ລາວວ່າ ຂ້ອຍບໍ່ຮູ້ນະ ແລ້ວເຈົ້າມີສີຫຍັງແດ່ນະ. B ເວົ້າວ່າ We have all colors, we have all colors, what about blue? We have all colors, what about blue? ນະ, ລາວວ່າ ເຮົາມີຄົບທຸກສີເລີຍ ແລ້ວມາລອງໃສ່ສີຟ້າເບິ່ງບໍນະ. A ກໍວ່າ Yes, it might suit me ນະ, Yes, it might suit me. ນະ, ລາວວ່າ ໄດ້ ບາງເທື່ອມັນອາດຊິເໝາະກັບຂ້ອຍເລີຍນະ. ແລະ B ກໍຖາມວ່າເນາະ ເຈົ້າຂອງຮ້ານກໍຖາມວ່າ What is your size? What is your size? ເຈົ້າໃສ່ເບີໃດນະ. ລູກຄ້າກໍວ່າ M size, M size ໃສ່ເບີ M ນະ. ເຈົ້າຂອງຮ້ານກໍວ່າ Okay, we have M size, here you are ນະ. Okay, we have M size, here you are. ໂອເຄ ເຮົາມີເບີ M ພໍດີເລີຍ ໂຕນີ້ເລີຍເດີ ປະມານນັ້ນ. Here you are ແລ້ວກໍເອົາຍື່ນໃຫ້ລາວນະ. ອັນນີ້ລູກຄ້າກໍຖາມວ່າ Can I try it on? Can I try it on? ແປວ່າເຮົາຂໍລອງໃສ່ກ່ອນໄດ້ບໍ່ ປະມານນັ້ນນະ. ເຈົ້າຂອງຮ້ານກໍວ່າ Yes, fitting room is there. Yes, fitting room is there ນະ, ເວົ້າວ່າ ໄດ້ນະ ຫ້ອງທົດລອງຢູ່ທາງນັ້ນເລີຍເດີ. ແລະ ບັດນີ້ຫຼັງຈາກທີ່ລາວໄປທົດລອງນະ ເຮົາກໍເລີຍຖາມວ່າ Does it fit? ນະ, Does it fit? ຈັ່ງໃດ ພໍດີຢູ່ບໍ່ ປະມານນັ້ນນະ, ພໍດີໂຕຢູ່ບໍ່. ແລ້ວລາວກໍຊິຕອບວ່າ Yes, it does. Yes, it does. ແປວ່າ ໂດຍ ມັນພໍດີເລີຍນະ. ແລະ ບັດທີນີ້ລາວເວົ້າວ່າ I will take it. I will take it ແປວ່າຂ້ອຍຊິເອົາໂຕນີ້. ແລ້ວລາວຖາມລາຄາເລີຍ How much is it? How much is it? ແປວ່າລາຄາເທົ່າໃດເນາະ ນະ. ບັດນີ້ເຈົ້າຂອງຮ້ານກໍບອກລາຄາເລີຍເນາະ It's 250,000 ກີບນະ. It's 250,000 ກີບ ແປວ່າລາຄາ 250,000 ກີບນະ. ແລ້ວບັດນີ້ຖາມລາວວ່າ Would you pay in cash or by transfer? Would you pay in cash or by transfer? ແປວ່າເຈົ້າຊິຈ່າຍເງິນສົດບໍ່ ຫຼືວ່າຊິໂອນເອົາເນາະ ຄວາມໝາຍ. ແລ້ວລາວກໍຕອບວ່າ By transfer please. By transfer please ແປວ່າລາວຂໍໂອນເອົານະ. ແລ້ວລາວວ່າ Here is the transfer slip. Here is the transfer slip. Here is the transfer slip ແປວ່າ ອັນນັ້ນນີ້ເດີ ສະລິບໂອນເງິນ ໝາຍຄວາມວ່າຫຼັງຈາກທີ່ລາວໂອນໃຫ້ເຮົາແລ້ວ ກໍລາວກໍເອົາໃບໂອນໃຫ້ເຮົາເບິ່ງ ປະມານນັ້ນເນາະ. ອາຈານເຊື່ອວ່າຫຼາຍຄົນເນາະ ຢາກເວົ້າພາສາອັງກິດເປັນ ແຕ່ບໍ່ຮູ້ວ່າຊິໄປຮຽນແນວໃດ ບໍ່ຮູ້ວ່າຊິຮຽນຈັ່ງໃດ ບໍ່ຮູ້ຊິເລີ່ມຈາກຈຸດໃດເນາະ. ສະນັ້ນແລ້ວ ປຶ້ມໂຕນີ້ສາມາດຊ່ວຍເຈົ້າໄດ້ເນາະ. ອາຈານເຮັດເພື່ອໃຫ້ເຈົ້າສາມາດເວົ້າພາສາອັງກິດໄດ້ແບບຕໍ່ລັດ ແບບກະທັນຫັນເນາະ. ປຶ້ມໂຕນີ້ຮຽນແລ້ວໃຊ້ເລີຍເນາະ. ລາຄາມັນ 199,000 ກີບເທົ່ານັ້ນເນາະ, 199,000 ກີບເທົ່ານັ້ນເນາະ. ຄືວ່າແຫຼະເນາະ ການລົງທຶນກັບຄວາມຮູ້ບໍ່ຄືການລົງທຶນກັບຜູ້ບ່າວຜູ້ສາວ ຫຼືການລົງທຶນກັບການກິນເຫຼົ້າກິນເບຍເດີເນາະ. ລົງທຶນກັບຄວາມຮູ້ບໍ່ມີວັນສິ້ນສຸດເນາະ, ແລະກະບໍ່ເສຍທຶນແນ່ນອນເນາະ. ລາຄານີ້ແມ່ນສຸດຄຸ້ມອີ່ຫຼີເນາະ. ແລະກະຖ້າວ່າເຈົ້າຕ້ອງການເວົ້າແມ່ນ ແນະນຳປຶ້ມໂຕນີ້ເລີຍ, ຊື້ມາຮຽນເລີຍ, ເຈົ້າເວົ້າພາສາອັງກິດໄດ້ແນ່ນອນ. ອາຈານຮັບປະກັນ 1000% ເນາະ. ໂອເຄ ເຈີກັນເດີ, ຂອບໃຈຫຼາຍໆ.